ນີ້ ກັນເຂົາເອົາອັນ ຄືປີກາຍປັກທາພາມົນ ກໍແມ່ນຄົນໄທແຫຼະຊຸກຍູ້ນະ ຊົນເຜົ່າມົ້ງເຮົາແຕ່ຊາຍແດນນະ. ຍັງໄຄ ແຕ່ເຂົາຈະເອົາທາງບໍ່ແຕນແກ່ນທ້າວນະ ຕໍ່ແຕນບໍ່ແຕນ ຈົງອູນ ຈົງອູນ ເຂົາຈົ່ງໄວ້ ຈົ່ງໄວ້ບ່ອນລັດການທີ 10 ເຄີຍມາຕໍ່ສູ້ ເພາະວ່າຂ້ອຍນອນຝັນຊ່ວງໜຶ່ງວ່າ ເບິ່ງລົດຫ້າງຕາມຫົນທາງ ອັນນັ້ນອອກ ໂອ້ຍ ຄ້າຍທັບເຂົາມັນ ຄັນເຂົາຈອງເອົາແຕ່ແມ່ນໄຊຍະບູລີ ຄືເຂົາຈອງນຳເຈົ້າແຂວງພົງສະຫວັນ ສິນທະວົງ ຫັ້ນໂອ ນຳກຳລາພິວານາຫັ້ນໂອ. ຂໍ້ມູນວ່າລູກຫຼານເຂົາເປັນນາຍທະຫານນາຍເອີຍ ອັນນັ້ນ ພວກເຈົ້າກໍຍັງໄດ້ຕິດຕາມຄວາມລັບນຳກັນ ຈັກກີ່ກອງພົນ ຈັກກີ່ກອງພັນ ອັນນັ້ນ ບ່ອນນັ້ນເດີ ບ່ອນເຮົາໄປພະຍາດໂຄວິດ ແຖວປຸງວອກປຸງຫວ່າງຫຍັງ ແຖວຫຼັກ 18 ນັ້ນ ເຈົ້າເຈມທັງນັ້ນແຫຼະ ກໍດີແຫຼະ ເຂົາຮູ້ທັນ ຈີນຮູ້ທັນ ສ້າງທາງແຕ່ອຸດົມໄຊໄປຫາເມືອງເງິນນັ້ນ ອັນນັ້ນ ໂຮງງານ ຈີນໄປເຮັດໂຮງງານອັນນັ້ນອັນນີ້ ເພື່ອໄວ້ບ່ອນສະຕັອກຄົນໄປ ອັນນັ້ນ ແຕ່ທາງບໍ່ແຕນແກ່ນທ້າວຍັງໜ້ອຍເດ້ ຄົນຈີນ ແຕ່ກໍຍັງໄຄວ່າຫົນທາງເຂົາສ້າງແຕ່ອຸດົມໄຊໄປ ທາງສະດວກ ເພິ່ນຂົວເພິ່ນເອີຍ ເພາະເຂົາໃຊ້ລົດຫຼາຍ ເຊົ່າລົດຫຼາຍ ອາດຈະແລ້ວໄວ. ອັນນັ້ນກໍບໍ່ໄດ້ທັບຄ້າຍ ເຂົາຕ້ອງເລັ່ງທາງນັ້ນ ຕ້ອງມີຄວາມກຽມພ້ອມທຸກເວລາແຫຼະ ທັງໄຊຍະບູລີ ທັງເມືອງພຽງ ນ້ຳປີ ທາງນັ້ນ ທັງບໍ່ແຕນ ທັງບໍ່ແຕນແກ່ນທ້າວແຫຼະ ບັດນີ້ມັນເອີຍປຸ້ຍ ອັນນີ້ແຫຼະຄົນຊາຍແດນນະ ພວກເຈົ້າບໍ່ຕ້ອງວ່າ ຄິດວ່າເຂົ້າຂ້າງຢາກເຂົ້າໄທ ບ່ອນພວກເຈົ້າຊິບໍ່ໄດ້ຢູ່ບໍ່ໄດ້ນອນ ອັນນັ້ນ ເຈົ້າຢູ່ເມືອງລາວ ເຈົ້າຕ້ອງຟັງເຈົ້ານາຍລາວເດ້ ບ່ອນຊິຕາຍແມ່ນພວກເຈົ້າຢູ່ຊາຍແດນນັ້ນແຫຼະ. ເວລາໝຸນອຳນາດ ເວລາເຂົາບໍ່ຊະນະ ພວກເຈົ້າໂຕນໜີ ພວກເຈົ້າໄປທຸກ ໄປເປັນທາດຮັບໃຊ້ຢູ່ພຸ້ນ. ອັນນັ້ນ ຊາຍແດນນີ້ຈຳເປັນ ບໍ່ຕ້ອງພົວພັນເລື່ອງບໍ່ດີ ຕ້ອງພົວພັນແຕ່ເລື່ອງຄ້າຂາຍ ແນວຈະໄດ້ເງິນລະຍະ.